ແຮງງານລາວຖືກຊາຍໄທສີ່ຄົນລຸມທຳຮ້າຍຮ່າງກາຍ, ເຊິ່ງວ່າກໍໄດ້ເຂົ້າໄປແຈ້ງຄວາມແລ້ວ, ແຕ່ຄະດີບໍ່ຄືບໜ້າ ແລະ ມີຄວາມກັງວົນວ່າຢ້ານເລື່ອງຈະງຽບ ເພາະວ່າຖືກຂົ່ມຂູ່ຢູ່ຕະຫຼອດ. ດັ່ງນັ້ນ, ຜູ້ກ່ຽວຈຶ່ງໄດ້ຂໍຮ້ອງສື່ເພື່ອຊ່ວຍເປັນກະບອກສຽງ. ສະບາຍດີທ່ານຜູ້ຊົມ, ຍິນດີຕ້ອນຮັບເຂົ້າສູ່ລາຍການ Talk the News ແລະ ຫົວຂໍ້ຂ່າວທີ່ຂ້າພະເຈົ້າຢາກຈະນຳສະເໜີໃນມື້ນີ້ ກໍຈະມາເວົ້າເຖິງແຮງງານລາວທີ່ວ່າຖືກຊາຍໄທສີ່ຄົນລຸມທຳຮ້າຍຮ່າງກາຍ, ເຊິ່ງວ່າກໍໄດ້ເຂົ້າໄປແຈ້ງຄວາມແລ້ວ, ແຕ່ວ່າຄະດີບໍ່ມີຄວາມຄືບໜ້າ ແລະ ມີຄວາມກັງວົນວ່າຢ້ານເລື່ອງຈະງຽບ ເພາະວ່າຖືກຂົ່ມຂູ່ຢູ່ຕະຫຼອດ. ດັ່ງນັ້ນ, ຜູ້ກ່ຽວຈຶ່ງໄດ້ຂໍຮ້ອງສື່ເພື່ອຊ່ວຍເປັນກະບອກສຽງ. ເຊິ່ງວ່າສາເຫດຂອງການທຳຮ້າຍຮ່າງກາຍໃນຄັ້ງນີ້ ຄາດວ່າມາຈາກປົມທີ່ວ່າບໍ່ມັກຂີ້ໜ້າແຮງງານລາວເທົ່ານັ້ນ. ແລະ ຂ່າວໂຕນີ້ຂ້າພະເຈົ້າຈະມາຈາກເພຈຊ່ອງ 7 HD News ທີ່ວ່າເຂົາເຈົ້າໄດ້ລົງເອົາໄວ້. ກໍຄືໃນເມື່ອວັນທີ 19 ພະຈິກ 2025 ນັກຂ່າວໄດ້ຮັບການຮ້ອງຮຽນຈາກຊາຍໜຸ່ມຄົນໜຶ່ງອາຍຸ 29 ປີ ເຊິ່ງວ່າເປັນຄົນສັນຊາດລາວທີ່ອາໄສຢູ່ເຮືອນເຊົ່າແຫ່ງໜຶ່ງ ໃນຕຳບົນໝາກແຂ້ງ ອຳເພີເມືອງ ຈັງຫວັດອຸດອນທານີ ປະເທດໄທ. ເຊິ່ງວ່າຊາຍລາວຄົນດັ່ງກ່າວໄດ້ຖືກກຸ່ມເພື່ອນບ້ານລຸມທຳຮ້າຍຮ່າງກາຍ ແລະ ຢ້ານວ່າຈະບໍ່ໄດ້ຮັບຄວາມເປັນທຳ ຈຶ່ງໄດ້ຂໍຮ້ອງສື່ມວນຊົນຊ່ວຍຕິດຕາມຄວາມຄືບໜ້າຂອງຄະດີກັບເຈົ້າໜ້າທີ່ຕຳຫຼວດ. ຍ້ອນຜູ້ກ່ຽວຖືກຂົ່ມຂູ່ຈາກກຸ່ມຊາຍດັ່ງກ່າວເປັນໄລຍະ ແລະ ບໍ່ກ້າກັບໄປຢູ່ເຮືອນບ່ອນເກົ່າທີ່ເກີດເຫດ. ເຊິ່ງວ່າຊາຍລາວຄົນດັ່ງກ່າວໄດ້ສະແດງຫຼັກຖານເປັນຄລິບທີ່ວ່າສະແດງໃຫ້ເຫັນມີຊາຍໄທສີ່ຄົນລຸມທຳຮ້າຍຮ່າງກາຍລາວດ້ວຍກຳປັ້ນ ແລະ ຕີນຢູ່ກາງຊຸມຊົນ. ແລະ ວັນທີເກີດເຫດການລຸມທຳຮ້າຍຮ່າງກາຍແມ່ນວັນທີ 21 ຕຸລາ 2025 ໃນຂະນະທີ່ຜູ້ເສຍຫາຍກຳລັງຂັບລົດກັບມາເອົາເຄື່ອງຢູ່ເຮືອນເພື່ອກຽມຍ້າຍໄປພັກບ່ອນອື່ນ. ແຕ່ວ່າກໍໄດ້ມີເພື່ອນບ້ານຄົນໜຶ່ງໄດ້ເອີ້ນໃຫ້ຈອດລົດ ແລະ ບອກວ່າຢ່າຟ້າວໄປ. ຫຼັງຈາກທີ່ຈອດລົດໄດ້ບໍ່ດົນ ກໍມີກຸ່ມຊາຍສີ່ຄົນທີ່ວ່ານັ່ງຢູ່ໜ້າເຮືອນ ໄດ້ຍ່າງອອກມາອ້ອມລົດ ແລະ ກໍໄດ້ລຸມທຳຮ້າຍຮ່າງກາຍຜູ້ຊາຍລາວຄົນດັ່ງກ່າວ, ເຊິ່ງວ່າໜຶ່ງໃນນັ້ນກໍໄດ້ເວົ້າຂົ່ມຂູ່ວ່າ ຈະຂໍໂທດກູບໍ່? ທັງໆທີ່ກ່ອນໜ້ານີ້ບໍ່ເຄີຍມີຄວາມຂັດແຍ່ງກັນມາກ່ອນເນາະ, ຮູ້ຈັກກັນພຽງແຕ່ເປັນຄົນຢູ່ບໍລິເວນໃກ້ຄຽງທີ່ວ່າເຫັນຄ່າຕາກັນເປັນປະຈຳ. ສຳລັບອາການບາດເຈັບທີ່ວ່າເກີດຂຶ້ນຈາກການລຸມຕີ 4 ຕໍ່ 1, ຊາຍລາວໄດ້ຮັບບາດເຈັບບໍລິເວນໃບໜ້າ, ດັງ ແລະ ຂະໝັບສອງຂ້າງ, ເພາະວ່າຖືກຕ່ອຍ ແລະ ເຕະຊ້ຳຈາກຊາຍໄທສີ່ຄົນ. ເຊິ່ງວ່າຫຼັງເກີດເຫດ, ຜູ້ເສຍຫາຍກໍໄດ້ເຂົ້າໄປແຈ້ງຄວາມຕໍ່ກັບເຈົ້າໜ້າທີ່ທັນທີ ແລະ ໄດ້ສອບຖາມຄວາມຄືບໜ້າຢ່າງຕໍ່ເນື່ອງ. ແຕ່ວ່າຄະດີຍັງຢູ່ໃນລະຫວ່າງຂັ້ນຕອນ, ເຊິ່ງວ່າເຮັດໃຫ້ລາວກໍມີຄວາມກັງວົນວ່າຄະດີອາດຈະຖືກດອງໄວ້ ແລະ ເພີກເສີຍ ເພາະວ່າບໍ່ແມ່ນຄົນໄທ. ແລະ ຜູ້ຊາຍລາວກໍຍັງໄດ້ເປີດເຜີຍຕື່ມອີກວ່າ ຫຼັງເກີດເຫດ, ກຸ່ມຄົນທີ່ທຳຮ້າຍກໍໄດ້ຂົ່ມຂູ່ວ່າ ຖ້າພໍ້ກັນອີກຈະເອົາໃຫ້ຕາຍຄາຕີນ. ຫຼັງຈາກໄດ້ຮັບການຂົ່ມຂູ່ແບບນັ້ນ ກໍເຮັດໃຫ້ຄົນລາວບໍ່ກ້າກັບເຂົ້າເຮືອນ ແລະ ຕ້ອງຍ້າຍໄປຢູ່ບ່ອນອື່ນຢ່າງລະຫວາດລະແວງ, ເພາະວ່າຜູ້ຊາຍລາວຄົນດັ່ງກ່າວກໍໄດ້ຍອມຮັບວ່າເຄີຍກ່ຽວຂ້ອງກັບຢາເສບຕິດໃນອະດີດ, ແຕ່ວ່າໄດ້ເລີກໄປແລ້ວ ແລະ ສົງໄສວ່າ ກຸ່ມຄູ່ກໍລະນີອາດຈະມີບາງຄົນທີ່ກ່ຽວຂ້ອງກັບຢາເສບຕິດ, ແຕ່ບໍ່ແນ່ໃຈວ່າປັດໄຈໃດທີ່ເປັນຕົ້ນເຫດໃນການໃຊ້ຄວາມຮຸນແຮງ. ເຊິ່ງວ່າລາວກໍຄາດເດົາວ່າອາດຈະເປັນຍ້ອນກຸ່ມຄົນນັ້ນເມົາເຫຼົ້າ ຫຼືວ່າຊັງຂີ້ໜ້າລາວເປັນການສ່ວນໂຕ, ຫຼືອາດຈະເປັນຍ້ອນວ່າລາວຫັນຫຼັງໃຫ້ກັບຢາເສບຕິດແລ້ວ. ເຊິ່ງແຮງງານລາວກໍຍັງໄດ້ເນັ້ນຢ້ຳວ່າ ການອອກມາຮຽກຮ້ອງນີ້ ແມ່ນເພື່ອຕ້ອງການການຄຸ້ມຄອງຈາກເຈົ້າໜ້າທີ່ ແລະ ຢາກໃຫ້ຄະດີຄືບໜ້າ, ບໍ່ຢາກໃຫ້ເລື່ອງມິດງຽບໄປຊື່ໆ. ເຊິ່ງວ່າຊາຍລາວຄົນດັ່ງກ່າວກໍໄດ້ຂໍຮ້ອງເຈົ້າໜ້າທີ່ຕຳຫຼວດເລັ່ງດຳເນີນຄະດີກັບຜູ້ກໍ່ເຫດໂດຍໄວ, ເພາະວ່າໃນປັດຈຸບັນນີ້ຍັງຖືກຂົ່ມຂູ່ຢ່າງຕໍ່ເນື່ອງ ແລະ ຢ້ານຄວາມບໍ່ປອດໄພໃນຊີວິດ. ເຊິ່ງວ່າແຮງງານລາວກໍຍັງໄດ້ເປີດເຜີຍວ່າ ປັດຈຸບັນນີ້ບໍ່ມີອາຊີບເປັນຫຼັກເປັນແຫຼ່ງ ແລະ ອາໄສຢູ່ກັບພໍ່ຄ້າຊາວໄທ, ເຊິ່ງວ່າຕ້ອງຍ້າຍອອກຈາກເຮືອນ ແຕ່ວ່າບໍ່ກ້າເຂົ້າໄປເກັບເຄື່ອງເກັບຂອງ ເພາະວ່າຢ້ານກຸ່ມຄົນທີ່ທຳຮ້າຍຮ່າງກາຍພົບເຫັນ ແລະ ຈະກໍ່ເຫດຊ້ຳອີກ. ດັ່ງນັ້ນຈຶ່ງຂໍໃຫ້ໜ່ວຍງານທີ່ກ່ຽວຂ້ອງຊ່ວຍຕິດຕາມຄວາມເປັນທຳໃຫ້. ຫຼັງຈາກຜູ້ເສຍຫາຍຮ້ອງຮຽນ, ນັກຂ່າວກໍໄດ້ນຳຂໍ້ມູນໄປແຈ້ງໃຫ້ກັບຮອງກຳກັບການສືບສວນ ແລະ ຫົວໜ້າງານສອບສວນສະຖານີຕຳຫຼວດເມືອງອຸດອນທານີຮັບຊາບ, ເຊິ່ງເຈົ້າໜ້າທີ່ກໍຍັງໄດ້ລະບຸວ່າຈະເລັ່ງດຳເນີນການຕາມຂັ້ນຕອນຂອງກົດໝາຍຕໍ່ໄປ. ເຊິ່ງວ່າຕໍ່ກັບຂ່າວນີ້ ຂ້າພະເຈົ້າກໍເຂົ້າໃຈຄວາມຮູ້ສຶກເລີຍທ່ານຜູ້ຊົມເນາະ ວ່າມັນກົດດັນສ່ຳໃດ ກັບສະຖານະການແບບນີ້. ຖ້າວ່າຜູ້ໃດບໍ່ຢູ່ຈຸດນັ້ນ ໜ້າຈະບໍ່ເຂົ້າໃຈດອກເນາະວ່າມັນກົດດັນຫຼາຍສ່ຳໃດ. ເພາະວ່າຖ້າການເພິ່ງເຈົ້າໜ້າທີ່ ແລ້ວກໍມັນບໍ່ຄືບໜ້າແບບນີ້ ຍິ່ງຫາຄວາມປອດໄພບໍ່ໄດ້ເລີຍທ່ານຜູ້ຊົມເນາະ, ຮູ້ສຶກລະຫວາດລະແວງໄປໝົດແຫຼະ. ທາງທີ່ດີແລ້ວເນາະ ກັບຄືນມາບ້ານເຮົາ ຫາກິນຢູ່ພີ້ໜ້າຈະດີກວ່າ, ອາດຈະໄດ້ເງິນໜ້ອຍ ແຕ່ວ່າມັນຈະປອດໄພກວ່າ. ຖ້າວ່າຢູ່ພຸ້ນລະຫວາດລະແວງແບບນັ້ນນະເນາະ, ຫາເງິນກໍບໍ່ໄດ້ເງິນ, ໄປໃສກໍລະຫວາດລະແວງ, ຢ້ານວ່າເຂົາຊິເຫັນ, ຢ້ານເຂົາຊິມາຕີ, ເຮັດຫຍັງກໍບໍ່ມີຄວາມສຸກ. ກັບມາບ້ານເຮົາດີກວ່າເນາະ, ໄດ້ເງິນໜ້ອຍກໍຢ່າມັນ. ແລະ ບັດນີ້ຂ້າພະເຈົ້າຈະພາທ່ານຜູ້ຊົມມາອັບເດດອີກໜຶ່ງພາລະກິດຂອງເຈົ້າຍິງໄອໂກະແຫ່ງປະເທດຍີ່ປຸ່ນ ທີ່ວ່າລົງຢ້ຽມຢາມສະຖານທີ່ສຳຄັນຢູ່ໃນນະຄອນຫຼວງວຽງຈັນ. ເຊິ່ງວ່າຂ່າວໂຕນີ້ຂ້າພະເຈົ້າຈະມາຈາກເພຈປະເທດລາວ ທີ່ວ່າເຂົາເຈົ້າໄດ້ລົງເອົາໄວ້. ກໍຄືໃນເມື່ອວັນທີ 19 ພະຈິກ 2025 ສົມເດັດເຈົ້າຍິງໄອໂກະແຫ່ງປະເທດຍີ່ປຸ່ນ ພ້ອມດ້ວຍຄະນະໄດ້ລົງຢ້ຽມຢາມໂຮງຮຽນມັດທະຍົມສົມບູນວຽງຈັນ ຢູ່ນະຄອນຫຼວງວຽງຈັນ, ໂດຍໄດ້ຮັບການຕ້ອນຮັບຈາກທ່ານນາງ ດາລາວອນ ກິດຕິພັນ ຮອງລັດຖະມົນຕີກະຊວງສຶກສາທິການ ແລະ ກິລາ ພ້ອມດ້ວຍຄະນະ ແລະ ກໍບັນດານ້ອງນັກຮຽນ ໃນໂອກາດສົມເດັດຢ້ຽມຢາມ ສປປ ລາວ ຢ່າງເປັນທາງການ ໃນລະຫວ່າງວັນທີ 17 ຫາ 21 ພະຈິກ 2025 ນີ້. ເຊິ່ງວ່າໂອກາດນີ້ ທ່ານ ສຸກັນດາ ສາລິນທະວົງ ຮອງຜູ້ອຳນວຍການໂຮງຮຽນມັດທະຍົມສົມບູນວຽງຈັນ ໄດ້ສະແດງຄວາມຍິນດີຕ້ອນຮັບສົມເດັດເຈົ້າຍິງໄອໂກະແຫ່ງປະເທດຍີ່ປຸ່ນ ພ້ອມດ້ວຍຄະນະ ທີ່ໄດ້ໃຫ້ກຽດມາຢ້ຽມຢາມໂຮງຮຽນມັດທະຍົມສົມບູນວຽງຈັນໃນຄັ້ງນີ້. ພ້ອມທັງຕາງໜ້າໃຫ້ຄະນະອຳນວຍການໂຮງຮຽນສະແດງຄວາມຂອບໃຈຕໍ່ລັດຖະບານຍີ່ປຸ່ນ, ສະຖານທູດຍີ່ປຸ່ນ, ອົງການ Japan Foundation ທີ່ວ່າໄດ້ໃຫ້ການອຸ້ມຊູ ຊ່ວຍເຫຼືອໃຫ້ມີການຈັດການຮຽນການສອນພາສາຍີ່ປຸ່ນໃນໂຮງຮຽນມັດທະຍົມສົມບູນວຽງຈັນ. ໂຮງຮຽນໄດ້ດຳເນີນການຮຽນການສອນພາສາຍີ່ປຸ່ນ ແລະ ເລີ່ມປີ 2016 ຈົນຮອດປັດຈຸບັນ. ໂຮງຮຽນໄດ້ຕ້ອນຮັບຄູຊ່ວຍສອນພາສາຈີນ ຫຼືວ່າ Nihongo Partner ລວມທັງໝົດເກົ້າຄົນ. ເຊິ່ງວ່າປັດຈຸບັນນີ້ ໂຮງຮຽນມັດທະຍົມສົມບູນວຽງຈັນ ມີນັກຮຽນທີ່ຮຽນພາສາຍີ່ປຸ່ນປະມານ 24%. ພ້ອມກັນນີ້ ໃນແຕ່ລະປີ ໂຮງຮຽນໄດ້ຈັດງານສັບປະດາພາສາຊາດ ເພື່ອສ້າງຄວາມເຂັ້ມແຂງໃນສີ່ທັກສະໃນການໃຊ້ພາສາ, ເຊິ່ງພາສາຍີ່ປຸ່ນກໍໄດ້ຮັບຄວາມສົນໃຈສູງ. ນອກຈາກນັ້ນ, ນັກຮຽນກໍຍັງໄດ້ເຂົ້າຮ່ວມກິດຈະກຳແຂ່ງຂັນເວົ້າພາສາຍີ່ປຸ່ນ ທີ່ຈັດຂຶ້ນໂດຍສະຖານທູດຍີ່ປຸ່ນ. ນັກຮຽນກໍໄດ້ຮັບທຶນສຶກສາໄປຮຽນຕໍ່ທີ່ປະເທດຍີ່ປຸ່ນປະມານສອງຫາສາມຄົນຕໍ່ປີ ແລະ ໄດ້ມີໂອກາດໄປທັດສະນະສຶກສາທີ່ປະເທດຍີ່ປຸ່ນປະມານ 10 ຄົນຕໍ່ປີ. ເຊິ່ງວ່າໃນມື້ດຽວກັນນີ້, ສົມເດັດເຈົ້າຍິງໄອໂກະແຫ່ງປະເທດຍີ່ປຸ່ນ ພ້ອມດ້ວຍຄະນະ ຍັງໄດ້ສົມເດັດລົງຢ້ຽມຢາມໂຄງການໂຄບ ສູນການແພດຟື້ນຟູໜ້າທີ່ການ, ເຊິ່ງແມ່ນຄູ່ຮ່ວມພັດທະນາຂອງສູນການແພດຟື້ນຟູໜ້າທີ່ການ ແລະ ມີພາລະບົດບາດໃນການລະດົມທຶນໃນການຊື້ວັດຖຸອຸປະກອນໃຫ້ກັບສູນການແພດຟື້ນຟູໜ້າທີ່ການ ເພື່ອຜະລິດອົງຄະທຽມ, ເຄື່ອງຄ້ຳຊູ ແລະ ເຄື່ອງຊ່ວຍຊູຫຼໍ່ເລື່ອນພິເສດສຳລັບເດັກນ້ອຍທີ່ພິການທາງສະໝອງໃຫ້ກັບຄົນພິການເສຍອົງຄະໃນຂອບເຂດທົ່ວປະເທດ. ນອກຈາກນັ້ນກໍຍັງໄດ້ສະໜັບສະໜູນທຶນໃນການບໍລິການເຄື່ອນທີ່ດ້ານອົງຄະທຽມ ແລະ ເຄື່ອງຄ້ຳຊູໃຫ້ກັບຄົນພິການເສຍອົງຄະໃນເຂດຫ່າງໄກສອກຫຼີກ. ຈາກນັ້ນ, ສົມເດັດເຈົ້າຍິງໄອໂກະແຫ່ງປະເທດຍີ່ປຸ່ນ ພ້ອມດ້ວຍຄະນະ ໄດ້ສະເດັດລົງຢ້ຽມຢາມສູນບູໂດນະຄອນຫຼວງວຽງຈັນຕື່ມອີກ. ແລະ ນີ້ກໍຈະເປັນອີກໜຶ່ງພາລະກິດຂອງເຈົ້າຍິງໄອໂກະທີ່ວ່າມາຢ້ຽມຢາມ ສປປ ລາວ ໃນຄັ້ງນີ້, ເຊິ່ງກໍມີຂ່າວວ່າເຈົ້າຍິງໄອໂກະຈະສະເດັດໄປຢ້ຽມຢາມນະຄອນຫຼວງພະບາງອີກເນາະທ່ານຜູ້ຊົມ. ແຕ່ແນວໃດກໍຕາມ, ຖ້າວ່າມີຫຍັງຄືບໜ້າ, ຂ້າພະເຈົ້າຈະເກັບມາຝາກທ່ານຜູ້ຊົມຕື່ມ. ແລະ ທັງໝົດກໍຄືສິ່ງທີ່ຂ້າພະເຈົ້າຢາກຈະນຳສະເໜີໃນມື້ນີ້. ສຳລັບທ່ານຜູ້ຊົມຄົນໃດເບິ່ງຄລິບຂອງເຮົາແລ້ວ ຍັງບໍ່ໄດ້ກົດຕິດຕາມຊ່ອງ, ຍັງບໍ່ໄດ້ກົດກະດິ່ງແຈ້ງເຕືອນ, ກໍຢ່າລືມໄປກົດເພື່ອເປັນກຳລັງໃຈໃຫ້ຂ້າພະເຈົ້າໄດ້ຜະລິດຄລິບດີໆແບບນີ້ອອກມາເລື້ອຍໆ. ຫຼື ສຳລັບທ່ານຜູ້ຊົມຄົນໃດຢາກຕຳໜິຕິຕຽນ, ກໍສາມາດຝາກໄວ້ໄດ້ພາຍໃຕ້ຄອມເມັນຂອງເຮົາ ແລ້ວເຮົາຈະເຂົ້າໄປອ່ານ ແລະ ກໍຕອບແລກປ່ຽນປະສົບການນຳກັນ. ຢ່າລືມສະໜັບສະໜູນກັນໂດຍການກົດຕິດຕາມຊ່ອງ. ຂໍຂອບໃຈ.